ສະບາຍດີອາຈານ, ນ້ອງຊື່ຊາຍພົນ ວິທະຍາວານ ຊາຍກຸງ ປີ 1 ລຸ້ນທີ 13 ຊິມາສາທິດໃນຫົວຂໍ້ລູກທີ່ສະເດັດ. ກ່ອນອື່ນໝົດເຮົາຕ້ອງທັກທາຍສະບາຍດີຄົນເຈັບ ຫຼືວ່າເບິ່ງຂໍ້ມູນຄົນເຈັບ ວ່າຂໍ້ມູນຄົນເຈັບ ວ່າຄົນເຈັບຫັ້ນນອນຢູ່ຫ້ອງໃດ ຕຽງເບີໃດ. ແລ້ວເຮົາຈະໄປທັກທາຍສະບາຍດີຄົນເຈັບ. ສະບາຍດີພໍ່, ພໍ່ຊື່ຫຍັງເດ? ພໍ່ມາຈາກບ້ານໃດ? ພໍ່ອາຍຸຈັກປີແລ້ວ? ລູກເປັນພະຍາບານຢູ່ຕຶກນີ້, ລູກຊິມາດູດຂີ້ສະເດດໃຫ້ພໍ່. ຈຸດປະສົງທີ່ມາດູດຂີ້ສະເດດກໍເພື່ອເອົາສິ່ງທີ່ອຸດຕັນທາງເດີນຫາຍໃຈໃຫ້ພໍ່ ເພື່ອເຮັດໃຫ້ພໍ່ຫາຍໃຈສະດວກ. ແລ້ວເຮົາຈະມາກຽມອຸປະກອນ. ແລ້ວກໍຈັດສະພາບແວດລ້ອມ, ເປີດໄຟ ມອດພັດລົມ, ແລ້ວກໍຈັດທ່ານອນ ໃຫ້ຄົນເຈັບນອນທີ່ທ່າເໝາະສົມ. ດຽວເຮົາຈະມາທົດລອງເບິ່ງເຄື່ອງດູດຂີ້ສະເດດວ່າມັນໃຊ້ໄດ້ບໍ່. ເຮົາຈະມາອະນາໄມຫົວສາຍທໍ່. ດຽວເຮົາຈະມາທົດລອງເບິ່ງທໍ່ດູດຂີ້ສະເດດວ່າມັນໃຊ້ໄດ້ບໍ່. ດຽວຖ້າວ່າຄົນເຈັບບໍ່ມີສະຕິ ເຮົາຕ້ອງໃຊ້ໄມ້ງັດຕີນ, ຖ້າວ່າຄົນເຈັບມີສະຕິ ເຮົາຕ້ອງບອກເພິ່ນງາປາກ. ຂໍອະນຸຍາດເດີພໍ່ເດີ. ດຽວເຮົາຈະມາມ້ຽນອຸປະກອນ. ແລ້ວເດີພໍ່ເດີ. ດຽວເຮົາຈະມາບັນທຶກແບບວ່າດູດຂີ້ສະເດດມື້ວັນທີໃດ ເດືອນປີໃດ ແລ້ວກະເຮົາຈະມາເບິ່ງວ່າຂີ້ກະເທີຫັ້ນມັນມີຄວາມເຂັ້ມຂຸ້ນບໍ່. ແລ້ວເດີພໍ່ເດີ ຖ້າພໍ່ມີອາການຫາຍໃຈຜືດ ຫຼືວ່າສີຜິວກ່ຳແດດ ຫາຍໃຈບໍ່ສະດວກ ແລ້ວກະໃຫ້ພໍ່ຫັ້ນບອກພີ່ນ້ອງຂອງພໍ່ມາເອີ້ນພະຍາບານຢູ່ຈຸດນີ້ເດີ. ຂອບໃຈອາຈານ.